ວາລະສານອັນລຸ້ນໃໝ່ຂອງພັກປະຊາຊົນປະຕິວັດລາວ ແລະ ວາລະສານກົງຊານຂອງພັກຄອມມູນິດຫວຽດນາມ ສືບຕໍ່ເພີ່ມທະວີການຮ່ວມມືຮອບດ້ານ, ໂດຍສອງວາລະສານເປັນອົງການທິດສະດີຂອງການເມືອງຂອງສອງພັກ ທີ່ຮັບຜິດຊອບໜ້າທີ່ສຳຄັນໃນການຄົ້ນຄວ້າເຜີຍແຜ່ແນວທາງ ແລະ ນະໂຍບາຍຂອງພັກ, ພ້ອມທັງປົກປ້ອງອຸດົມການຂອງພັກໃນສະພາບການໃໝ່. ໃນຕອນບ່າຍຂອງວັນທີ 27 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ໄດ້ມີການພົບປະລະຫວ່າງວາລະສານອັນລຸ້ນໃໝ່ຂອງພັກປະຊາຊົນປະຕິວັດລາວ ແລະ ວາລະສານກົງຊານຂອງພັກຄອມມູນິດຫວຽດນາມ. ຄະນະຝ່າຍລາວນຳໂດຍທ່ານ ຫີນເພັດ ໄຊຍະສີພັນດອນ ຮັກສາການຫົວໜ້າບັນນາທິການໃຫຍ່ວາລະສານອັນລຸ້ນໃໝ່, ຄະນະຫວຽດນາມນຳໂດຍທ່ານ ຫງວຽນ ງອກຮາ ຮອງຫົວໜ້າບັນນາທິການໃຫຍ່ວາລະສານກົງຊານ, ໂດຍເປັນກຽດເຂົ້າຮ່ວມຂອງທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມຄະນະທັງສອງຝ່າຍເຂົ້າຮ່ວມ. ການພົບປະຂອງສອງວາລະສານໃນຄັ້ງນີ້ ແມ່ນມີຄວາມໝາຍສຳຄັນຫຼາຍ. ວາລະສານອັນລຸ້ນໃໝ່ ແລະ ວາລະສານກົງຊານ ເປັນອົງການທິດສະດີການເມືອງຂອງສອງພັກ ທີ່ຮັບຜິດຊອບໜ້າທີ່ສຳຄັນໃນການຄົ້ນຄວ້າເຜີຍແຜ່ແນວທາງ ແລະ ນະໂຍບາຍຂອງພັກ, ພ້ອມທັງປົກປ້ອງອຸດົມການຂອງພັກໃນສະພາບການໃໝ່. ຜ່ານມາສອງວາລະສານໄດ້ຮັກສາການພົວພັນຮ່ວມມືອັນດີງາມ ໂດຍຜ່ານການແລກປ່ຽນຄະນະຜູ້ແທນ, ການແລກປ່ຽນບົດຄວາມ, ການຝຶກອົບຮົມບຸກຄະລາກອນ ແລະ ການແລກປ່ຽນປະສົບການວິຊາການ ອັນໄດ້ສ້າງຜົນສຳເລັດທີ່ເປັນຮູບປະທຳ ແລະ ເພື່ອສືບຕໍ່ຜັນຂະຫຍາຍບົດບັນທຶກການຮ່ວມມືລະຫວ່າງວາລະສານອັນລຸ້ນໃໝ່ ແລະ ວາລະສານກົງຊານໃນປີ 2027 ນີ້, ເຊິ່ງຈະສືບຕໍ່ເພີ່ມທະວີສາຍພົວພັນການຮ່ວມມືຢ່າງມີຈຸດສຸມ ເພື່ອແນໃສ່ແກ້ໄຂບັນຫາຈຳເປັນ ແລະ ຮີບດ່ວນຂອງສອງຝ່າຍ, ສືບຕໍ່ການປະຊຸມພົບປະ ແລກປ່ຽນຄະນະຜູ້ແທນຫຼາຍລະດັບຂອງສອງວາລະສານຢ່າງຕໍ່ເນື່ອງ ເພື່ອຮັດແໜ້ນຄວາມສາມັກຄີ, ເສີມຂະຫຍາຍມູນເຊື້ອອັນດີງາມ, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ເປັນຫຸ້ນສ່ວນຍຸດທະສາດທີ່ສອງພັກໄດ້ລົງນາມໃຫ້ມີປະສິດທິຜົນສູງສຸດ, ສືບຕໍ່ຈັດຝຶກອົບຮົມຫົວຂໍ້ສະເພາະໃຫ້ພະນັກງານວາລະສານອັນລຸ້ນໃໝ່ ໃຫ້ຍົກລະດັບທາງດ້ານວິຊາການຢ່າງຕໍ່ເນື່ອງ ແລະ ມີລັກສະນະລົງເລິກ, ເປັນຕົ້ນແມ່ນ ບົດຮຽນໃນການຂຽນບົດຄວາມ, ບົດຂ່າວ ແລະ ບັນນາທິການໃນແຕ່ລະຂົງເຂດໃຫ້ຫັນເປັນມືອາຊີບ, ສ້າງເງື່ອນໄຂຮຽນຮູ້ເຊິ່ງກັນແລະກັນ, ແລກປ່ຽນຂໍ້ມູນເຊິ່ງກັນແລະກັນ ແລະ ນຳເອົາບົດຮຽນໃນການສຳມະນາແລກປ່ຽນນັ້ນມາລົງວາລະສານໃຫ້ມີເນື້ອໃນອຸດົມສົມບູນ, ຊ່ວຍເຫຼືອສະໜັບສະໜູນໃນການຫັນເປັນທັນສະໄໝໃຫ້ແກ່ວາລະສານອັນລຸ້ນໃໝ່ ແລະ ສ້າງກົນໄກປະສານງານໂດຍກົງທາງດ້ານວິຊາການ, ວິຊາສະເພາະ ເພື່ອແລກປ່ຽນບັນຫາຕ່າງໆ ໃຫ້ມີຄວາມສະດວກວ່ອງໄວ.